ລາວນະວ່າ ໃຈຂ້ອຍຄືຢາກໄດ້ໃບດຽວ ລາວວ່ານະ ຂ້ອຍສຳພາດລາວນະ. ແມ່ນ ລາວວ່າເບິດສອງກໍໄດ້ 2 ລ້ານ. ແຕ່ເງິນຂ້ອຍກໍມີໄດ໋ ລາວວ່າ ເງິນຊື້ນັ້ນນະ. ຢາກໄດ້ໃບດຽວ. ບັດມາບອກໃຫ້ເຂົາແກະໃຫ້ອີກ ລາວ ໃນຊ່ອງຂ້ອຍນະ ຂ້ອຍສຳພາດລາວມາຢູ່. ມາເດີພີ່ນ້ອງ ໃຜຢາກເອົາລາງວັນທີໜຶ່ງ ແມ່ຄ້າຄົນສວຍເພິ່ນມາຂາຍນີ້ ຢູ່ບ້ານເຮົາກໍມີພີ່ນ້ອງເອີຍ ລອດຕະລີ ເບິ່ງຄັກໆ ແບບ ແມ່ນ ມາເລາະຕະຫຼາດຄັນທາຈານ ມາພໍ້ຢູທູບເບີຄືກັນ. ສະບາຍດີ. ສະບາຍດີ. ເລາະຕະຫຼາດຈ້າ ຕະຫຼາດບ້ານຄັນທາຈານພີ່ນ້ອງ. ຕະຫຼາດບ້ານຄັນທາຈານເຮົາເນາະ. ໂດຍ. ອັນນີ້ກໍມາພໍ້ຢູທູບເບີ ຢູທູບເບີຄົນດັງຄືກັນ ຄົນຄັນທາຈານ. ສະບາຍດີ. ຕະຫຼາດຊື້ກັບເຂົ້າ. ມາເລາະຊື້ກັບເຂົ້າເນາະ ຕະຫຼາດເນາະ. ຊິເຮັດວັນເກີດໃຫ້ຫຼານ. ອໍ ມື້ຄືນນີ້ບໍ? ມື້ນີ້ ຫ້ວຍ ເປັນຕາໄປຮ່ວມຢູ່ບໍ່? ເຊີນຢູ່ບໍ່ເນາະ? ໃກ້ກັນລະເຊີນ. ຄັນເຊີນຊິໄປຢູ່. ນ້ອງດາວກໍຊິໄປບໍ່ມື້ແລງ? ຫ້ວຍ ບໍ່ຈັກທາງໄປ ໂທຫາເດີ. ເດ້ ໃນຫຼັງບ້ານ. ແມ່ນບໍ່? ເອົາ ຂ້າງໆກຳແພງ ຂ້າງເຮືອນນັ້ນເດ. ດຽວຊິຖາມເຂົາຊິໄປດອກ. ຫຼັງເຮືອນແມ່ເພັດຫັ້ນເດ. ຄັນເຊີນແລ້ວກໍຊິໄປໄດ້ ບໍ່ໄດ້ອັນໃດ. ໄປໂລດ ໄປຫຼິ້ນນຳກັນ. ເອົານະແມ່. ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນວັນນາຄືເກົ່າພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ ສປປ ລາວ ທີ່ບ້ານຄັນທາຈານ ເມືອງໄຊພູທອງ ແຂວງສະຫວັນນະເຂດ. ເຮົາກໍຈະພາພີ່ນ້ອງເຂົ້າໄປເບິ່ງ ເຂົ້າໄປຊົມຕະຫຼາດນັດ ຫຼືວ່າຕະຫຼາດຊຸມຊົນບ້ານຄັນທາຈານເນາະ. ມື້ນີ້ກໍເປັນວັນພຸດ ວັນທີ 22 ເມສາຍົນ 2569 ເນາະ. ເຮົາໄປເບິ່ງໄປຊົມນຳກັນເລີຍພີ່ນ້ອງ ບັນຍາກາດທີ່ຕະຫຼາດ. ອັນນີ້ເພິ່ນຂາຍເສື້ອຜ້າເນາະ ຂາຍຂອງຢູ່ຂອງກິນ. ໃຜວ່າໃຫ້ເປັນຄືອາກາດມາແດ່ ບໍ່ມາແດ່ ແມ່ນວະ? ຂາຍແບບພີ່ນ້ອງທາງຝັ່ງໄທນີ້ແຫຼະເນາະ. ຂາຍຜົນລະໄມ້. ຜົນລະໄມ້ ຜົນລະໄມ້. ອັນນີ້ກໍເປັນໄຂ່ ໄຂ່ແນ່ ໄຂ່ແນ່ເນາະ. ຕາມປ້າຍເພິ່ນນີ້ແຫຼະພີ່ນ້ອງ ເພິ່ນຂາຍກໍໄດ້. ໄຂ່ແນ່ ໄຂ່ແນ່. ອັນນີ້ກໍມີທຸລຽນ ທຸລຽນຂາຍ. ເຈີຢູທູບເບີ ຊຸບເປີນີເນາະ. ເອົາຊ່ອງນະບໍ່ ຊຸບເປີນີ ຊ່ອງເຈົ້າ ຊ່ອງໂຕຜູ້ຕິດຕາມເປັນແສນ ຂ້ອຍຄືບໍ່ເຫັນຈັກເທື່ອ. ອໍ ຊ່ອງນ້ອຍນະ ຊຸບເປີນີມານຳຝັ່ງລາວ. ຂ້ອຍເຈີແຕ່ຊ່ອງນ້ອຍ ຊ່ອງໃຫຍ່ຂ້ອຍບໍ່ໄດ້ເຫັນ ມັນບໍ່ມາ. ເຈົ້າເຂົ້າເບິ່ງຊຸບເປີນີອອບຟິຊຽວ ມັນບໍ່ຂຶ້ນ ຊ່ອງໃຫຍ່ນະ ມັນບໍ່ຂຶ້ນງ່າຍ. ຂ້ອຍເຫັນແຕ່ຊ່ອງນ້ອຍ ເຫັນບໍ່ ມື້ນັ້ນກໍຄອມເມັນເຂົ້າຫາຢູ່. ເອົາຕົວນ້ອຍ. ພໍດີແລ້ວ ມື້ແລງຊິໄປງານວັນເກີດນຳ ໄປຖ່າຍຄລິບນຳກັນ. ອັນນີ້ກໍມາພໍ້ຢູທູບເບີ ຢູທູບເບີຄົນດັງຄືກັນ ຄົນຄັນທາຈານ. ສະບາຍດີ. ຕະຫຼາດຊື້ກັບເຂົ້າ. ມາເລາະຊື້ກັບເຂົ້າເນາະ ຕະຫຼາດເນາະ. ຊິເຮັດວັນເກີດໃຫ້ຫຼານ. ອໍ ມື້ຄືນນີ້ບໍ? ມື້ນີ້ ຫ້ວຍ ເປັນຕາໄປຮ່ວມຢູ່ບໍ່? ເຊີນຢູ່ບໍ່ເນາະ? ໃກ້ກັນລະເຊີນ. ຄັນເຊີນຊິໄປຢູ່. ນ້ອງດາວກໍຊິໄປບໍ່ມື້ແລງ? ຫ້ວຍ ບໍ່ຈັກທາງໄປ ໂທຫາເດີ. ເດ້ ໃນຫຼັງບ້ານ. ແມ່ນບໍ່? ເອົາ ຂ້າງໆກຳແພງ ຂ້າງເຮືອນນັ້ນເດ. ດຽວຊິຖາມເຂົາຊິໄປດອກ. ຫຼັງເຮືອນແມ່ເພັດຫັ້ນເດ. ຄັນເຊີນແລ້ວກໍຊິໄປໄດ້ ບໍ່ໄດ້ອັນໃດ. ໄປໂລດ ໄປຫຼິ້ນນຳກັນ. ເອົານະແມ່. ວ່າໃບ 50 ກັບໃບອັນນັ້ນມັນກໍຫຼົງກໍໄດ້ ເງິນກໍໄດ້ ໃບ 50 ພັນ. ແລ້ວຜົນລະໄມ້ນີ້ມາຈາກໄທເດ້ ຜົນລະໄມ້ກໍເນາະ. ເງາະແງະກໍໄດ້ ອັນນີ້ມາຈາກລາວເຮົາ ຈາກສວນ. ເຈົ້າກໍມາແຕ່ສະຫວັນຄືກັນ. ສຸປານີບໍ່? ລາວກໍຊິເຂົ້າມານີ້ແຫຼະ. ມາແລ້ວແມ່. ໃຊ້ໄດ້ລອດເຕີຣີໄປໃສວ່າ ຈັກກະຊື້ ຈັກພໍໄດ້ລຸ້ນ ຊິຊື້ນຳລາວແຫຼະ. ແລ້ວຊິເຮັດຄລິບລົງອັນເຟສບຸກ ເຮັດເຟສບຸກ ແລ້ວບໍ່ໄດ້ລາວຊິຊື້ ລາວທັນໄດ້ເມືອດອກ. ບ້ານເຮົາກໍມີລອດເຕີຣີຂາຍ. ຊິເມືອໄວເຖາະບໍ່ແມ່ຄ້າ? ຈັກໜ້ອຍ. ຟ້າວເດີ ລາງເທື່ອມັນດວງດີ ທາງບ້ານເຮົາ ເຂົາເຈົ້າມາຂາຍທັງພີ້ໃດ ໂຕລາງວັນທີ 1 ດຽວຊິເລືອກຊື້ຢູ່ ຊິເຮັດຄລິບນຳ. ໂຮມໄປເລື້ອຍໆ ຍອດວິວ ແມ່ນ ບໍ່ຫຼາຍ. ມາເລາະຕະຫຼາດຄັນທາຈານ ມາພໍ້ຢູທູບເບີຄືກັນ. ສະບາຍດີ. ສະບາຍດີ. ເລາະຕະຫຼາດຈ້າ ຕະຫຼາດບ້ານຄັນທາຈານພີ່ນ້ອງ. ຕະຫຼາດບ້ານຄັນທາຈານເຮົາເນາະ. ໂດຍ. ຂ້ອຍກໍບໍ່ໄດ້ເບິ່ງເຫິງແລ້ວ ຊ່ອງເຈົ້າຍັງຄືເກົ່າບໍ່? ໃນຊ່ອງເກົ່າຫັ້ນບໍ່? ຊ່ອງເກົ່າ. ແຕ່ວ່າຂ້ອຍກໍພິມຫາຢູ່ ອັນ ດາວແມ່ລ້ຽງດ່ຽວບໍ່? ແມ່ນ ສາວດາວແມ່ລ້ຽງດ່ຽວ. ມັນກໍຂຶ້ນຄືເກົ່າຫັ້ນແຫຼະ. ດຽວຊິເອົາຊ່ອງເຈົ້າຂຶ້ນນຳບັດແລ້ວ ເວລາເຮົາໂພສ. ຂາດໂຮງງານມື້ອື່ນ 120 ຊິຍົກມາກະສອບໜຶ່ງ. ເຫັນວ່າຂ້ອຍມາຖ່າຍຊ່ວງໜຶ່ງ ມາຖ່າຍກັບເຈົ້ານະ. ແມ່ນ ຕອນນັ້ນ FC ເຂົາເຈົ້າວ່າບໍ່ເຫັນຊ່ອງນ້ອງດາວ. ພໍ່ໃຫຍ່ມົນ ເຂົາວ່າ ມົນຄົນລາວນາ ອັນ ຄົນບ້ານນາ ບອກແດ່ຊ່ອງລາວນັ້ນ ເຂົາລືມເດ້ ເຂົາປ່ຽນໂທລະສັບໃໝ່. ພວກທີ່ FC ທີ່ເຮົາເບິ່ງນຳກັນເດ້ ພວກຄົນທີ່ເຂົາເຈົ້າຢູ່ບ້ານຢູ່ຫຍັງ ເຂົາເຈົ້າຕິດຕາມເຮົາ. ຂ້ອຍເອົາລົງຄລິບສັ້ນແລ້ວ ເຂົາກໍຢາກເຂົ້າໄປເບິ່ງເຈົ້າອີກເດ້. ໄກ່ຈອນໃນຕູ້ມີບໍ່? ຖາມມັນອົ່ວເຫຼືອງ ໄກ່ຈອນ ອັນນັ້ນ ກິນຫຍັງແຕ່ລະມື້ແຕ່ລະເວັນ. ໂອ້ຍ ເອົາມາແລ້ວມັນບໍ່ງາມ ມັນງາມ ເອົາໄປກິນເນາະ. ໃຄແຕ່ມີຕະຫຼາດເນາະ ເພາະຕ້ອງມາເລາະຊື້. ຕະຫຼາດທິດໜຶ່ງມີ 3 ວັນ ຈັນ ພຸດ ສຸກ. ອໍ ບ້ານເຮົານີ້ໄດ໋. ແມ່ນ. ໂອ້ ສີເຂົ້າບໍ່ຕອນນັ້ນ? ສີເຂົ້າ ມື້ນີ້ເຂົ້າບໍ່ຫຼາຍສອບມື້ນີ້. ບໍ່ມີແນວຂາຍຍາມນີ້. ອ້ອມໆຢູ່ເນາະ ໝາກຖົ່ວລຽນ. ເອີເດ້ ໝາກຖົ່ວລຽນອັນນີ້ ປີນັ້ນນະ ໂລ 300 ຊື້ກິນຊື້. ໂອ້ຍ ຢາກແຮງເດ້ ປີໜຶ່ງກິນເທື່ອໜຶ່ງນະ. ບໍ່ໄດ້ເທື່ອໜຶ່ງແຫຼະ ບາດມັນແຮ່ງກິນດຸ ບາດມັນອອກມາຫຼາຍນະ. ຂ້ອຍຢູ່ກຸງເທບໜ້ອຍ ກິນຢູ່ເລື້ອຍແລ້ວ ລາງເທື່ອເຂົາກໍຝາກມາໃຫ້ ຖົ່ວລຽນ. ອັນນີ້ເປັນຜົນລະໄມ້ມາຈາກໄທ. ໂອ້ ນີ້ນະ ທຸລຽນ ທຸລຽນນີ້. ທຸລຽນ. ໂອ້ ຮ້ານເພິ່ນຮອດພຸ້ນເນາະ. ຮ້ານເພິ່ນຮ້ານໃຫຍ່ ຮ້ານບ້ານໃດ? ຄົນບ້ານເຮົາ ບ້ານເຮົານີ້ແຫຼະ ເດ້ ເຮືອນລາວນີ້. ໂອ້ ຢູ່ຫັ້ນ ລູກແມ່ໃຫຍ່ເນາະ. ເອີ ຖົ່ວລຽນໂລເທົ່າໃດເນາະດຽວນີ້? ເອີນາງ ໂລເທົ່າໃດໝາກຖົ່ວລຽນເອີນາງ? ບໍ່ໄດ້ຍິນ ເຂົາເຈົ້າກໍຄັດແຕ່ໄຊນ້ອຍແລ້ວມາຂາຍບ້ານເຮົາ. ເພາະວ່າບ້ານເຮົາງົບໜ້ອຍ. ສຳລັບຄົນງົບໜ້ອຍ ກິນພໍມີແຮງ. ເອີ ເພາະວ່າໄດ້ກິນກໍບໍ່ແມ່ນ ແມ່ນ ເອົາຊື້ກໍບໍ່ແມ່ນຊິໄດ້ກິນຜູ້ດຽວແລ້ວ ທັງລູກທັງຫຼານເລີຍ. ກິນຄົບ ນ້ອຍ ນ້ອຍລະໂລ ໂລ. ເລາະຫຍັງ? ເອົາຫຍັງຊິຊື້ໃຫ້? ເອົາຫຍັງຊິຊື້ໃຫ້? ດອກໄມ້ເອົາໄໝ? ເລືອກເອົາໄໝ? ເລືອກເອົາ ເລືອກເອົາໂລດ. ເຈົ້າຂາຍໂລເທົ່າໃດ? 20 ພັນບໍ່? 29. ເອີ ຖາມເພິ່ນ ໂລເທົ່າໃດ? ເອົາໂລດ ເອົາຈັກໂລກໍເອົາ ເທົ່າໃດກໍເອົາ. ອັນນີ້ ນີ້ມີລາງວັນນີ້ ຊື້ເດີພີ່ນ້ອງເດີ. ຂ້ອຍໄປຖ່າຍຄລິບສົດໆຮ້ອນໆ ບ້ານນ້ຳພຸກັບບ້ານໝໍ້ໄຂ່. ບ້ານນ້ຳພຸກັບບ້ານໂນນຕູມ. ບ້ານນ້ຳພຸກັບບ້ານໝໍ້ໄຂ່ ມາເບິ່ງໃນຄລິບຂ້ອຍນີ້. ບ້ານນ້ຳພຸກັບບ້ານໝໍ້ໄຂ່. ເອີ ແຕ່ຄັນເວົ້າແລ້ວນະ ເປັນບ້ານໝໍ້ໄຂ່ເບິດ. ຂະເຈົ້າໄປເອົາເມຍຢູ່ບ້ານນ້ຳພຸ. ບໍ່ແມ່ນເຈົ້ານີ້ບໍ່ໄປຂາຍ? ຂອງອັນນັ້ນ ຂອງອັນນັ້ນແຫຼະ. ອັນຜູ້ບ້ານນ້ຳພຸນະຊື້ກ່ອນລາວວ່າ ລາວວ່າມັນຄືຈັກໄດ້ໃບດຽວເນາະ ລາວວ່າມັນໄດ້ຊ່ຳນີ້ລາວ. ມາເດີ ມາຊື້ເດີພີ່ນ້ອງເອີຍ. ຮະ? ສອງໃບໄປປັນກັນຜູ້ລະໃບ. ເລກຕົວດຽວກັນ. ນີ້ ສົມມຸດວ່າເປັນແນວນີ້ນີ້ ເຂົາຊື້ກ່ອນແລ້ວເຂົາແຍກເອົາໄປ. ເດ້ ມັນສອງໃບເດ້ ເຂົາຂຽນວ່າສອງໃບໝົດແລ້ວ. ອັນລາວນະວ່າ ໃຈຂ້ອຍຄືຢາກໄດ້ໃບດຽວ ລາວວ່ານະ ຂ້ອຍສຳພາດລາວນະ. ແມ່ນ ລາວວ່າເບິດສອງກໍໄດ້ 2 ລ້ານ. ແຕ່ເງິນຂ້ອຍກໍມີໄດ໋ ລາວວ່າ ເງິນຊື້ນະນະ. ຂ້ອຍຢາກໄດ້ໃບດຽວ. ບັດມາບອກໃຫ້ເຂົາແກະໃຫ້ອີກລາວ ໃນຊ່ອງຂ້ອຍລະ ຂ້ອຍສຳພາດລາວມາຢູ່. ມາເດີພີ່ນ້ອງ ໃຜຢາກເອົາອັນລາງວັນທີໜຶ່ງ ແມ່ຄ້າຄົນສວຍເພິ່ນມາຂາຍນີ້ ຢູ່ບ້ານເຮົາກໍມີພີ່ນ້ອງເອີຍ ລອດເຕີຣີ ເບິ່ງຄັກໆ ແບບນີ້ແຫຼະ ແບບຄົນຜູ້ຖືກກໍແບບເຈົ້ານີ້ແຫຼະ. ມາເບິ່ງລະ ເບິ່ງໄປເບິ່ງມາ ມັນໃບທີ່ໂຕຖືກ ມັນຖືກກັບຕາເຮົາເດ້. ໃສເດ້ ເອົາ ລອດເຕີຣີເຂົາຖືກເທົ່າໃດ? 30 ພັນ ໂລເຄິ່ງ. ເຂົາຖືກລອດເຕີຣີອັນບ້ານໝູ່ໄຂ່. ຂ້ອຍໄປສຳພາດ ຂ້ອຍໄປສຳພາດເຂົາມາຢູ່ເດ້. ບໍ່ຕ້ອງທອນ. ອັນມັນຫາກະຫຼານມັນມາແຕ່ຫາໝໍ. ເຮົາໂທຫາ ກາງຄືນມັນກໍບໍ່ໄດ້ກົ້ນ ເປັນຢູ່ເລື້ອຍເນາະ ຫຼານເພິ່ນກໍໄດ້ ຖ້າຫຼານໄປຫາໝໍ ບໍ່ໄດ້ເວົ້າ. ອັນນີ້ມາເດີນຕະຫຼາດ ຕະຫຼາດບ້ານເຮົາ ພີ່ນ້ອງຄັດທາຈານ ຜູ້ຮູ້ຈັກກະທັກ ບາງຄົນຂ້ອຍກໍບໍ່ຈັກໄດ໋ ພີ່ນ້ອງຄັດທາຈານກໍໄດ້. ບາງຄົນກໍຮູ້ຈັກ ບາງຄົນກໍບໍ່ຈັກ ຂ້ອຍກໍໄດ້. ຮະ? ລາວກໍບໍ່ຈັກເຈົ້າ. ບໍ່ຈັກຄືກັນ ຄັນຄົນເຮືອນບໍ່ໃກ້ກັນ ແບບເຂົາປະນາແບບນີ້ ກັບແມ່ຄ້າທາງນັ້ນຈັ່ງຊິຈື່. ກັບແມ່ຄ້າສອງຄົນນັ້ນ ຈື່ ຂອງເຮືອນໃກ້ກັນ. ແຕ່ກີ້ຂ້ອຍກໍເປັນເດັກນ້ອຍ ຂ້ອຍກໍມາຫາລ້ຽງງົວລ້ຽງຄວາຍຢູ່ນີ້ແຫຼະ. ມັນຈະເລີນໄວໄດ໋ບ້ານເຮົານີ້ເນາະ ມີຮອດຕະຫຼາດນັດຊຸມຊົນ ຈະເລີນໄວ. ບັນຍາກາດຕະຫຼາດນັດຊຸມຊົນ. ນີ້ເປັນຜົນລະໄມ້. ບ້ານເຂົາຢູ່ກຸງເທບ. ຢູ່ກຸງເທບພຸ້ນແຫຼະ. ຂອງເຈົ້າອັນນີ້ປະຂ້ອຍແໝ. ອັນນັ້ນນ້ຳຫຍັງໃບ? ຂຽນໃສ່ໂລດ ໃຫ້ລາວໂລດ. ນີ້ເນາະ ນີ້. ໂດຍ ໂດຍ. ຂ້ອຍກໍລົງກຸງເທບໃໝ່ໆ ແຕ່ອາຍຸ 18 ປີ ກໍໄປຢູ່ນຳປ້າໃບຕະຫຼາດພູພຸ້ນແຫຼ້ວ. ເຈົ້າກໍຫາ ເຈົ້າກໍຫາຝາກງານໃຫ້ຂ້ອຍເດ້ ຂ້ອຍຢູ່ຕະຫຼາດພູ ເຈົ້າກໍໄປຝາກປ້ຳນ້ຳມັນນີ້ເດ້. ໄປກັບມັນເດ້. ບໍ່ໄດ້ໃຫ້ຕົກງານ ກໍໃຜໄປຫາ. ແມ່ນ. ກັບມັນແລ້ວ ເອົາໄປເອງໄປກໍດີ. ຂ້ອຍ ເຊວ ເອົາມານອນ ແລ້ວໄປ. ຫ້ວຍ ສາມ ເພາະເປັນຄົວເນາະເອື້ອຍ. ເລືອດລຽດນັ້ນ ປະມານ 30 ປີແລ້ວເນາະ ມັນກະ ຫ້ວຍ ມີແຕ່ເຈົ້າແຫຼະ ອັນຄົນນ້ອງນຸ່ງເຮົາໄປເລີຍ. ປ້າໃບໄປເຮືອນປ້າໃບ ຫາປ້າໃບ. ຖາມແລ້ວນະ ໃຫ້ປ້ານາ ຂ້ອຍວ່າໃຫ້ປ້ານາບອກ ຂ້ອຍມາເດີນຕະຫຼາດບ້ານເຮົາ. ອັນນີ້ເປັນຕະຫຼາດຊົນນະບົດລາວພີ່ນ້ອງ ຢູ່ທີ່ບ້ານຄັນທາຈານ ເມືອງໄຊພູທອງ ແຂວງສະຫວັນນະເຂດ. ບັນຍາກາດ ບັນຍາກາດທີ່ຕະຫຼາດ. ສະບາຍດີ. ລືມກັນແລ້ວບໍ່ນີ້? ຮະ? ລືມແລ້ວ. ຈັກເຈົ້າເປັນໃຜບໍ່? ຄຸ້ນໆຢູ່. ລາວອັນໄປກຸງເທບຕັ້ງແຕ່ຂ້ອຍອາຍຸນ້ອຍໆພຸ້ນ. ແມ່ນບໍ່? ເຈົ້າເຄີຍໄປບໍ່ກຸງເທບ? ໄປ. ນັ້ນ ເຈົ້າລືມຊະ ບໍ່ເວົ້າດອກ. ໃຫ້ປ້ານາບອກ. ຫາປ້ານາກ່ອນ. ມຶງກໍເບິ່ງກ່ອນ ມັນຄືກັບໃຜ? ຄຸ້ນຢູ່. ເຮີ້ຍ. ຄິດເບິ່ງດູຕິ ກໍໃຜໃນບ້ານຄັນທາຈານນີ້? ຈື່ຂ້ອຍບໍ່? ເປັນຫຍັງຊິບໍ່ຈື່ນ້ຳມົນ? ຈື່ ຂ້ອຍຈື່ໝົດແຫຼະ ບ້ານຄັນທາຈານນີ້. ຂອງຂ້ອຍກໍສ່ຳມາໃຫຍ່ໃນນີ້ ຮະ? ເຈົ້າໄປປະໄວ້ ເຈົ້າໄປປະຂ້ອຍໄວ້ຢູ່ຕະຫຼາດພູຫັ້ນເດ້. ຮະ? ກິນຫຍັງ? ຊື້ຫຍັງ? ກິນຫຍັງຊິຊື້ໃຫ້ກິນນີ້? ຫຼາຍຄົນໄປຫາ ບໍ່ແມ່ນ ປ້າໃບ ມີແຕ່ຈະ ກິນຫຍັງ? ມາເລາະຊື່ໆບໍ່? ອັນນັ້ນເອົາຜັກບົ້ງລົງມາຂາຍເບິດ ອໍ ແລ້ວເລີຍມາເລາະ. ເຮົາກໍເຂົ້າມາທີ່ຕະຫຼາດເນາະ ເຂົ້າມາເດີນທີ່ຕະຫຼາດ ໃຜຮູ້ຈັກກໍທັກທາຍແດ່ເດີ. ມາກິນປາ ກິນປາບໍ່? ເຂົາຊິເຮັດຢູ່ບໍ່ເນາະ? ເຮັດຫັ້ນແຫຼ້ວ ເຮັດຢູ່ບໍ່ເນາະ? ເພາະວ່າຊື້ກໍເຮັດ ແຕ່ມັນລາຄາດີມານີ້ນະ. ຂ້ອຍບໍ່ຈັກເຮັດ ໄປຖາມເຂົາກ່ອນ. ມັນບໍ່ກ້າງປະໂທບໍ່ເຮົາປີ້ງບໍ່? ຂາຍຫຍັງນີ້? ຂາຍໄກ່ ຢູ່ພຸ້ນກໍໄປຫາຊື້ປາ. ແມ່ນ ເຈົ້າເຫັນຢູ່ເລື້ອຍເນາະ ໄປຫາປາ ຢູ່ກຸງເທບກໍໄປຫາແຕ່ປາ ມາຂາຍ ຊິກິນບໍ່ຫວານ. ເອົາມາຂາຍ ຂາຍເອົາທຶນມັນໃດ ຂາຍເອົາຄ່ານ້ຳມັນ ຄ່າເຮົາຈ້າງລົງບໍ່ເດ້ ຢູ່ກຸງເທບກໍໄດ້. ອັນນີ້ເປັນພິກ ຕອນນີ້ເຮົາກໍເລາະຕະຫຼາດບ້ານຄັນທາຈານ. ເພິ່ນກໍຂາຍແບບຂອງກິນ ພືດຜັກສວນຄົວເນາະ. ຜັກນາງເລີດບໍ່? ຜັກອີເລີດ ຜັກນາງເລີດ ແລ້ວຄືມື້ນະເຂົາຊິເອີ້ນນາງເລີດ ເຂົາແບບເວົ້າແບບ ຜັກນາງເລີດ ເຂົາເວົ້າແບບສຸພາບແດ່ ເຂົາກໍເລີຍເວົ້າແບບນາງເລີດ. ຜັກນາງຕູ ຜັກນາງເລີດ ແຕ່ພໍ່ແຕ່ແມ່ເອີ້ນຜັກອີເລີດ ຜັກອີເລີດ ຜັກອີຕູ. ສະໄໝຄືມື້ນີ້ເດັກນ້ອຍເຂົາບໍ່ກ້າເອີ້ນໃດ ເຂົາກໍຊິເອີ້ນນາງເລີດ ນາງຕູ. ມາເລາະຕະຫຼາດບ້ານຄັນທາຈານ ເລາະຕະຫຼາດຄັນທາຈານ. ຕອນຂາຍເດ້ເນາະ ດຽວໃຫ້ເພິ່ນເຮັດອັນນີ້. ພໍ່ຄ້າຂາຍຜົນລະໄມ້ເນາະ ອັນນີ້ທຸລຽນ. ແມ່ນ. ຂ້ອຍກໍຊິໄດ້ຈົບຄລິບແລ້ວລະ. ມາເຖິງນີ້ກໍຈະໄດ້ຈົບຄລິບໄວ້ກ່ອນພີ່ນ້ອງ. ຖ້າມັກກໍກົດໄລ້ ຖ້າຊອບກໍກົດແຊ ກົດຊັບສະໄຄຣບ໌ນຳເດີພີ່ນ້ອງ ຈະບໍ່ພາດຄລິບໃໝ່ໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.